ໂອເຄ ພໍ່ແມ່ພີ່ນ້ອງ ບາດນີ້ກໍຊິລົງໝ່ອງນີ້ເດີ ບາດຊິລົງໜານຜັກໂຕນີ້. ຄູນຂຶ້ນກ່ອນ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍໄດ້ຄູນດິນຂຶ້ນແລ້ວ. ຊິໄດ້ປູກໝາກຖົ່ວ ນີ້ໄປພີ່ນ້ອງ ປູກໝາກຖົ່ວ 2000 ເລີຍ. ຖ້າບໍ່ຄູນຂຶ້ນ ຍາມຝົນ ຝົນມານີ້ໄປເບິດເລີຍເດ້ພີ່ນ້ອງ. 2000 ປະສົມກັນຊິເປັນຈັ່ງໃດ? ໂຕນີ້ໃນສີດຳ ຖົ່ວມ່ວງໃນດຳ. ຈຶບ ສາມ ສອງກໍພໍແຫຼະພີ່ນ້ອງ. ເອົາລົງຫຼາຍມັນຈະຍາດສານອາຫານກັນ. ປຶບ ປຶບ ນີ້ ຄຸມຫຍ້າໄດ້ນີ້ກໍຖືວ່າໄດ້ແຫຼະພີ່ນ້ອງ. ບັນຫານະຄືຄຸມຫຍ້າບໍ່ຄ່ອຍຢູ່ ຖ້າຫຼົກຫຍ້າຄູ່ມື້ ມັນອາດຈະສວຍ. ໂອເຄ. ໄດ້ການບາດ. ມັນເປັນໝາກຖົ່ວພຸ່ມພວງເບິດ ເປັນຖົ່ວແບບຖົ່ວພຸ່ມ ປ ທັງສອງແນວເລີຍ ມັນກໍຈະບໍ່ໄດ້ມີອັນນັ້ນ ເຮົາບໍ່ຕ້ອງໃສ່ຄາງໃຫ້ມັນ ຖ້າເບິ່ງທີ່ມັນເກີດເດ້ບາດ. ໄປ ໄປພີ່ນ້ອງ. ບ່ອນນີ້ກໍຊິປູກໄຊໄວ້ພີ່ນ້ອງ. ໝ່ອງນີ້ກໍຊິປູກຄືກັນເດີ. ໂອ້ຍ ຫຍ້ານີ້ຫຼາຍ ຝົນຕົກໃສ່ລະຫຍ້າຂຶ້ນໂລດ ຫຼາຍຊິເຫຼືອເກີນ. ນີ້ເຫັດ ເຫັດຄອນ ເຫັດຄອນ. ມີທັງສອງມືເນາະພີ່ນ້ອງ ຊິຫຼົກແຕ່ມືດຽວ ມັນຈັ່ງໃດເນາະ ໃຊ້ແຕ່ສະໝອງຂ້າງດຽວ ໃຊ້ທັງສອງຂ້າງເບິ່ງ ນີ້ ມັນກໍຊິໄດ້ສະຫຼາດຂຶ້ນແດ່. ສອງມື ສອງເທົ້າ ນີ້ ມັນກໍເລັວຂຶ້ນ. ຄົນເຮົານີ້ນາ ເດ້ ມັນກໍຍາດກັນເລີຍ ໝໍນີ້ກໍຢາກໄປ ໝໍນີ້ກໍຢາກໄວ ຖ້າອັນດຽວມັນບໍ່ແຂ່ງຂັນ ກໍຄືກັບຄົນເນາະ. ໂອ້ຍ ລຳບາກແທ້ເດ້ເນາະ ຊີວິດ. ເຈາະໄວ້ກ່ອນ. ໂອເຄ ພໍ່ແມ່ພີ່ນ້ອງ ລົງອັນນີ້ພີ່ນ້ອງ ຜັກກາດກວາງຕຸ້ງ ມັນຫຼາຍ ເອົາໂຕນີ້ເປັນຫຼັກດີກວ່າ ຊິໄດ້ລວກຄູ່ມື້. ໂອ້ໂຫ ເຕັມເລີຍ. ຜັກກາດກວາງຕຸ້ງ ພີ່ນ້ອງ. ໂອເຄ ກໍຊິຈົບພຽງເທົ່ານີ້ກ່ອນ ກົບໆໄວ້ກ່ອນ ພີ່ນ້ອງ. ເກລຍ ເກລຍ ເກລຍ. ຢ້ານແຕ່ໄກ່ເດ້ນະ. ໂອເຄ ເອົາ ນີ້ຄື ອັນນີ້ໝາກແຕງ. ເອົາ ໄປພີ່ນ້ອງ ມື້ນີ້ກໍລົງໄດ້ແຄ່ສາມນານ ນານນີ້ກັບນານນີ້ ແລ້ວກໍນານພຸ້ນ. ມື້ໜ້າຈັ່ງລົງໃໝ່. ມື້ນີ້ກໍສວຍເຕີບ 7 ໂມງແລ້ວ ຊິໄດ້ຊັກຜ້າຊັກແພອີກ ພໍ່ແມ່ພີ່ນ້ອງ. ພຸ້ນ ເສື້ອຜ້າອາພອນແຊ່ໄວ້ຢູ່ ຊິໄດ້ຊັກຜ້າຊັກແພກ່ອນ. ຊິປູກພວກນີ້ປະໄວ້ບາງສ່ວນ ກັບໝາກແຕງ. ໂອເຄ ພໍ່ແມ່ພີ່ນ້ອງ ໂອເຄ ພໍ່ແມ່ພີ່ນ້ອງ ຊິໄດ້ເອົານ້ຳໂຕນີ້ແລ້ວບັດ. ບັດນີ້ຊິເອົາ ໂອ້ ກ້ອງ ຊິເອົາຜັກສະຫຼັດໃສ່ເດ້ພີ່ນ້ອງ. ຮະ ເປັນຈັ່ງໃດ? ປູກຜັກໃສ່ບໍ່? ປູກຜັກ ຜັກສະຫຼັດ ໄຖນາແລ້ວ ຍັງ ເອົາແລ້ວ. ໂອ້ ມີລົດໄຖ ບໍ່ມີລົດໄຖ. ຊິໄດ້ຢືມເຂົາແລ້ວຊັ້ນເນາະ. ຊິບໍ່ໄດ້ເຮັດນາບໍ່ປີນີ້? ບໍ່ໄດ້ເຮັດ. ບໍ່ມີລົດໄຖ ບໍ່ໄດ້ເຮັດນາແລ້ວບາດນີ້. ໂຢ ຜູ້ໜຶ່ງຫາເງິນ ຜູ້ດຽວຫາເງິນ ພໍ່ແມ່ພີ່ນ້ອງເອີຍ. ເຫັນບໍ່? ຮະ? ຄິດວ່າຊິຫຼາຍ ແກະອອກມາພັດ ໜ້ອຍໜຶ່ງ. ແລ້ວກໍເຖິງໃຫຍ່. ບົກນ້ຳໄວ້ ໄກ່ມາເຫັນນີ້ພໍດີເລີຍ ໄກ່ມາກິນໄດ້ບາດ. ຈັກເຮັດຈັ່ງໃດດີ ໃຫ້ມັນຫວິດຕາໄກ່. ຝົນມານີ້ກະ ອັນນີ້ກະລົງອີກໝ່ອງ ສຽມນີ້ບໍ່ໄດ້ຂຸດຫຼາຍ ເຫັນຂີ້ເຫຍື້ອຂຶ້ນ ບໍ່ມີໃຜມາຂຸດ ອາລອຍກໍບໍ່ມາຂຸດ. ໄປໃສຄູ່ມື້ນີ້ ຄືບໍ່ເຫັນ? ຢູ່ເຮືອນຂ້ອຍ. ມາເຮືອນແລ້ວ. ບໍ່ໃຫ້ເມຍໄຖນາກັບບໍ່ມີລົດໄຖ. ໂອ້ຍ ຊິໃຫ້ເຈົ້າຫັ້ນໄຖນາ. ແມ່ນ. ແຕ່ບໍ່ມີລົດໄຖ. ສະປອນເຊີຕ້ອງເຂົ້າແລ້ວ. ຊື້ແຕ່ຈັກມັນ. ຊື້ແຕ່ຈັກໂຄງມັນເອົາຕົວເກົ່າ. ພໍ່ແມ່ພີ່ນ້ອງເອີຍ ລູກຫຼານມາຫາແຕ່ເຊົ້າ ລູກຫຼານມາຫາ ມາຂໍຄວາມຊ່ວຍເຫຼືອ ລູກຫຼານບໍ່ມີລົດໄຖ ຫຼານບໍ່ມີ ນ້າບ່າວກໍບໍ່ມີຄືກັນ. ຖ້ານ້າບ່າວມີບໍ່ຍາກດອກ ຊິໃຫ້ຢືມ. ມາປູກຜັກກັນກິນດີກວ່າຊັ້ນ. ຈະຍ່າງມາບໍ່? ໃຊ່ພໍ່ຈ້ະ. ເອົາອີ່ລັດເຂົ້າໄປບໍ່? ອີ່ລັດເລື່ອງ ເບິ່ງນ້ອງ. ດີແລ້ວ ດີແລ້ວ ເຮັດວຽກຊ່ອຍພໍ່ ແຕ່ວ່າຍົກຍໍຊ່ອຍລາວ ລາວຊິເຖົ້າລົງໄປທາງໜ້າໄດ໋. ກໍຄືຂ້ອຍນີ້ແຫຼະ ຊິເຖົ້າໄປທາງໜ້າເດ້ ບໍ່ແມ່ນຊິໜຸ່ມລົງໄດ໋. ປູກຫຍັງບັດນີ້ ບອກມາ. ເບິດແນວປູກພຸ້ນ. ບໍ່ຮອດແສນດອກ ແສນກວ່າ. ອັນນີ້ໝາກຖົ່ວ ປູກ ປູກຢູ່ບໍ່? ປູກແລ້ວ. ເອົາຕົວໃດດີວະ? ເອົາຕົວນີ້ຊິໄດ້ກິນ ຕົວນີ້ເອົາໄວ້ກ້າອີກໜ່ອຍໜຶ່ງ. ໝາກຖົ່ວເຈົ້າມີແລ້ວບໍ່? ມີສວນ ຕ້ອງຖາມວ່າມີສວນແຫຼະ. ມີສວນ ແຕ່ວ່າບໍ່ມີຕົວ. ບໍ່ມີໃນໝາກຖົ່ວ. ຫາຂໍກິນນຳເຂົາ ແມ່ນແປງກິນ ໄປກິນນຳເຂົາ. ມັນຊິໄດ້ກິນນຳເຂົາຕະຫຼອດ ເຂົາຊິໃຫ້ກິນຕະຫຼອດ ເຂົາບໍ່ໃຫ້ກິນຕະຫຼອດແຫຼະ ຫຼານເອີຍ. ຍາມນີ້ຂໍນຳເຂົາ ເຂົາກໍໃຫ້. ເຂົາເລາະຂາຍນຳ ກໍຊື້ເອົາ. ນີ້ກໍຖົ່ວ ຖົ່ວດຳ ປະສົມກັນ. ນີ້ໝາກແຕງ ໝາກແຕງ ໝາກແຕງນີ້ແຊບໄດ໋. ອັນນີ້ຊິປູກແທ້ວ່າ ເຄີຍກິນບໍ່ໝາກ? ອັນນີ້ຕ້ອງໜີບໄປຈັ່ງຊີ້ ຈັ່ງໃຫ້ມັນລືມນີ້. ຕົວນີ້ຜັກກາດກວາງຕຸ້ງ ສອງບ່ອນ ສາມບ່ອນ ຍັງບໍ່ເບິດເບ້ຍ ເບິ່ງຊິ ເຮົາເບິດໝ່ອງປູກແລ້ວເດ້ນີ້ ໝ່ອງນີ້ຊິເອົາຕົວອື່ນມາປູກດີກວ່າ. ເບິ່ງຊິແບ່ງໃຫ້ໝໍຫຳໜ້ອຍ ເອົາມາປູກ. ມີບໍ່ສວນ? ມີ. ຈະມີ ມັນຫຼາຍເລີຍເດ້ຕົວນີ້ ແອນຕິແມ່ເຈົ້າ. ໂອ້ ຜັກອີ່ຫຍັງເນາະ ບໍ່ເຄີຍເຫັນ. ຜັກຫຼາຍໆ ອ່ະ ມາປູກ. ແມ່ເຫັນເພິ່ນຊິວ່າເປັນໝາກຖົ່ວເດ້ເນາະ. ວ່າມັນຊິເພື່ອໄດ້ກິນບໍ່? ລາວກໍປູກນະ. ໃນຜັກຫຍັງ? ຜັກອີ່ຕູ ແມ່ນບໍ່? ໄປ ອ່ະ ໄປພີ່ນ້ອງເອີຍ ມັນເຫຼືອຫຼາຍກໍແບ່ງກັນ ແບ່ງກັນກິນ ແບ່ງກັນໃຊ້ ມັນຊິໄດ້ຮອດຫຼາຍ. ບັດນີ້ຂ້ອຍຊິປູກອີ່ຫຍັງລະ? ໂອ້ຍ ບໍ່ມີຂຸມແລ້ວບັດ. ຊິລົງຜັກອີ່ຕູ ຮະ? ໃນນີ້ແຮງຫຼາຍ ເລືອກກິນເລີຍໝ່ອງນະ. ຊິຫວ່ານແມງອັນນີ້ກ່ອນ. ເບ້ຍຫຍັງວະ?